ໄດ້ແລ້ວ ບັດນີ້ຍ່າງກ່ອນເດີ. ບາງເທື່ອນີ້ ພໍປາກົດອອກກໍມີ, ບາງເທື່ອປາກົດຊຸດໜຶ່ງກໍມີ, ບາງຄົນກໍບາງເທື່ອສະແດງທຳຢືນຢູ່ໃນອາກາດກໍມີ, 108,000 ຢ່າງ ແລ້ວແຕ່ເພິ່ນຈະສະແດງ ວ່າສະແດງໄປແລ້ວມັນມີປະໂຫຍດ. ເມື່ອເຮົານັບ 100 ບໍ່ ເຮົາອາດຈະຮອດສອງ ສາມ ຫຼືວ່າ 10 20 ກໍໄດ້, ແຕ່ວ່າຈັ່ງໃດມື້ໃດມື້ໜຶ່ງເຮົາກໍຊິຮອດ 100 ຫັ້ນແຫຼະ. ແຕ່ວ່າມື້ນີ້ເຮົາກຳລັງນັບ ໜຶ່ງ ສອງ ສາມ ຄົນທີ່ເຂົາເຈົ້າຟັງທຳແລ້ວມັນເຂົ້າໃຈ ກໍສະແດງວ່າເຂົາໄດ້ມີບຸນເກົ່າແດ່ ມີບາລະມີເກົ່າ ມີປັນຍາເກົ່າເຄີຍສັ່ງສົມມາ ຈຶ່ງເຂົ້າໃຈງ່າຍ. ແຕ່ເຮົານີ້ບໍ່ເຂົ້າໃຈກໍບໍ່ແມ່ນເລື່ອງແປກອີ່ຫຍັງດອກແມ່ຍ່າ, ແຕ່ວ່າຟັງໄວ້ໃຫ້ເປັນອຸປະນິໄສໄວ້. ມື້ນີ້ຕັ້ງໃຈຢາກຈະເວົ້າເລື່ອງໜຶ່ງ ຍັງ 20 ນາທີຈະລົງແລ້ວ. ຮະ? ບໍ່ໄດ້ ບັງຄັບມາ. ຂໍ 20 ນາທີ ອັນນີ້ຈະເວົ້າທຳມະຢູ່ສີ່ຂໍ້ເດີ ໃຫ້ພວກແມ່ຍ່າຈຳ. ຄົນທີ່ເຂົ້າເຖິງພະລັດຕະນະໄຕນີ້ຄືຄົນທີ່ມີສັດທາ ເປັນອະຈະລະສັດທາແນ່ນອນແຫຼະ ບໍ່ຫວັ່ນໄຫວ ບໍ່ຄອນແຄນຕໍ່ຄວາມເຊື່ອພາຍນອກ ວ່າຊັ້ນຊະ ຕໍ່ຄວາມເຊື່ອທີ່ອັນຍາວ່າໄປຂ້າງຕົ້ນຫັ້ນ. ຄົນທີ່ເຂົ້າເຖິງພະລັດຕະນະໄຕຈະເອົາພະລັດຕະນະໄຕເປັນທີ່ເພິ່ງ ດິ່ງ ມີຄວາມເຊື່ອທີ່ດິ່ງຕໍ່ພະລັດຕະນະໄຕໂດຍເຫດໂດຍຜົນ ໄດ້ໄໝ? ປິຍະວາຈາ ນະ ປິຍະວາຈາ ປິຍະກໍຄືໜ້າຮັກ ວາຈາກໍຄືຄຳເວົ້າ ຄຳເວົ້າທີ່ໜ້າຮັກເປັນຕາຟັງ ຜົວເມຍໝູ່ຄູ່ເວົ້າກັນດີໆ ຈົບໆ ງາມໆ ບໍ່ຮ້າຍບໍ່ດ່າກັນ ມັນກໍຮັກກັນແພງກັນ. ຜົວກັບເມຍຕື່ນຂຶ້ນມາບໍ່ມີຫຍັງ ມີແຕ່ດ່າກັນ ບັກຫ່າອີຫ່າຢູ່ຄູ່ມື້ຄູ່ມື້ ມັນກໍບໍ່ຢູ່ທົນປານໃດແຫຼະ. ຄາວດຽວມັນກໍຊິເຫຼືອແຕ່ລູກ ຖິ້ມລູກໄວ້ໃຫ້ແມ່ຕູ້ໃຫຍ່ອີກເທົ່ານັ້ນແຫຼະນະ. ປິຍະວາຈານີ້ສຳຄັນ ເພື່ອນຍາດໂຍມເຮົາ ຊິຄຽດຊິຂົມປານໃດກໍຕາມ ຕ້ອງຮູ້ຈັກອົດທົນອົດກັ້ນ ບໍ່ໃຫ້ດ່າອອກມາ. ເພິ່ນເອົາຄຳສອນມາເວົ້າເນາະ ເຫັນຜົນແທ້ແລ້ວຈັ່ງເຊື່ອເດ້ ຍາດໂຍມເດ້. ແມ່ນເພິ່ນເວົ້າແລ້ວ ໂອ້ຍ ບາງເທື່ອທິດສະດີນ້ຳຖ້ວມທົ່ງກໍມີເດ້ເນາະ ປະຕິບັດບໍ່ໄດ້ກໍມີ. ແຕ່ພຸດທະສາສະໜາເຮົານີ້ ອາດຕະມາເບິ່ງວ່າ ກ່ອນເພິ່ນຊິໃຫ້ ເອົາ ສຽງສາທຸການນຳກັນເດີ ສາທຸ.